14 ປີກໍໃຊ້ AI ເປັນແລ້ວ. ດຽວມາເບິ່ງນຳກັນເລີຍເນາະ. ພາບ ເລືອກຮູບມາໃສ່ ບໍ່ ນີ້ເນາະ ນີ້ນະ ນີ້ນະ ເລືອກຮູບມາໃສ່ ອັບໂຫຼດ ໂອເຄ ເອົາຮູບຣີໂມດເຮົານຳມາໃສ່ ໂອເຄ ເລືອກໂມເດວ ໂອເຄ ກົດ ໂອເຄ ຖ້າແປັບໜຶ່ງເນາະ ເລື່ອນລົງເບິ່ງ. ມັນອອກຄ້າຍໆກັນ ມີຍີ່ຫໍ້ແອບໍ່? ແມ່ນ ເຮົາສັ່ງຈັ່ງໃດມັນກໍຊິອອກຈັ່ງຊັ້ນເນາະ. ອອກບໍ່? ແມ່ນດາ ຂ້ອຍວ່າກໍເດ້ ອອກມາບໍ່? ເປັນຣີໂມດຮຽບຮ້ອຍເລີຍເນາະ ເປັນຣີໂມດ. ແມ່ນເນາະ. ເປັນຈັ່ງໃດເນາະ ຄັນເຮົາຊິເຮັດໂຄສະນາບັດນີ້ ມັນກະຢູ່ປາຍນິ້ວເຮົາຊື່ໆເນາະ ແລ້ວເຮົາກະຊິໃຊ້ຄຳສັ່ງວ່າເຮົາຊິສັ່ງຈັ່ງໃດເນາະ ໃຫ້ມັນອອກມາຊີ້ ອາດຈະບໍ່ສັ່ງລະອຽດປານນັ້ນກໍໄດ້ເນາະ ອາດຈະສັ່ງແບບລັກສະນະນີ້ເນາະ. ຕົວໜັງສືກໍຮຽບຮ້ອຍເນາະ ແມ່ນບໍ່? ພາບກໍຮຽບຮ້ອຍເດ້ ທຸກຢ່າງ. ມັນຈຳເປັນບໍ່ເນາະ ຊິຕ້ອງໄປໂຟໂຕຊອບ ໂຟໂຕຫຍັງນະ? ນີ້ ໂຟໂຕຊອບ ເຈົ້າໃຊ້ເວລາ ຂ້ອຍວ່າເຄິ່ງ 2 ຊົ່ວໂມງກໍຍັງບໍ່ໄດ້ໃດເນາະ. ໂອ້ ຄົນເກັ່ງລະດັບໂປ ເຮັດວຽກເກີນ 5 ປີພຸ້ນແຫຼະເນາະ ຈຶ່ງຊິໄດ້ປານນີ້ໄດ້. ອໍ ນີ້ບໍ່ ປະມານ 30 ເລເຢີພຸ້ນແຫຼະ ປະມານ 30 ເລເຢີ. ແມ່ນ ນີ້ ອາຈານໃຊ້ເປັນໄດ໋ນີ້ນະ ນີ້ນະ ໃຊ້ເປັນເບິດນີ້ນະ ເຫັນບໍ່? ແປງນີ້ ເລເຢີອີ່ຫຍັງຕ່າງໆ ແຕ່ວ່າບໍ່ໃຊ້ນີ້ນະ ແຕ່ວ່າບໍ່ໃຊ້ນີ້ນະ. ກໍຊອກວິທີໃດກໍໄດ້ເນາະ ທີ່ວ່າມັນງ່າຍທີ່ສຸດເນາະ ມັນງ່າຍໃຫ້ເຮົາ ເຮັດໃຫ້ເຮົາສາມາດເຮັດວຽກໄດ້. ໂຄສະນາຫຍັງເນາະ ມັນກໍຊິປະມານນີ້ເນາະ ເຊິ່ງນັກຮຽນເຮັດສົ່ງມານີ້ເນາະ ກໍເວົ້າມ່ວນເບິດ. ສ່ວນຕົວອາຈານກໍ 99 ເປີເຊັນເນາະ ຄັນວ່າຢາກຕົບແຕ່ງຄືນກໍໄປປ່ຽນຄືນກໍໄດ້ ແຕ່ວ່າຮູ້ສຶກວ່າມີແຕ່ຢາກເອົາໂລໂກ້ອອກຊື່ໆກໍສຳເລັດເລີຍນະ ໂຕນີ້ ແມ່ນບໍ່? ເອົາບ່ອນນີ້ອອກເນາະ ລາວປານໃດເນາະ ChatGPT Gemini ມັນຈະເກັ່ງທີ່ສຸດເນາະ. ໂອເຄເນາະ ຖືວ່າຮຽບຮ້ອຍສຳລັບມື້ນີ້ໃນການເຮັດໂຄສະນາ.